ເນາະ ນີ້ ຍິງເຂົ້າໄປເລີຍນີ້ ແລ້ວກໍມາດຶງນີ້ລົງ ນີ້ ເຮົາວ່າມັນພໍແລ້ວ ເຮົາຈະລັອກໄວ້ເນາະທຸກຄົນ ນີ້ຈະເປັນຕົວລັອກເນາະ ນີ້ຈະເປັນຕົວລັອກ ລັອກໄວ້ ນີ້ ເຮົາກໍມາສອດເຊືອກ ສອດເຊືອກມານີ້ ສະບາຍດີທຸກຄົນ ມື້ນີ້ບ່າວຫົງໄດ້ມາເຮັດເຄື່ອງ ມາອັດເຟືອງເນາະ ອັດຟາງກໍອັດເຟືອງ ເຮັດເຄື່ອງປະດິດເນາະ ໃຊ້ໄມ້ອັດທຸກຄົນ ເຫັນເຂົາເຈົ້າເຮັດໃນຄລິບ ກໍເລີຍມາເຮັດ ເຮັດລອງເບິ່ງເນາະ ໄດ້ຜົນອີ່ຫຼີເນາະທຸກຄົນ. ດຽວຊິມາສາທິດກັນທົດລອງອັດໃຫ້ເບິ່ງສົດໆເນາະທຸກຄົນເນາະ ວ່າຊິເປັນແນວໃດເນາະ. ແຕ່ວ່າຕາມທີ່ບ່າວຫົງອັດມາກະໄດ້ເລື່ອງຢູ່ທຸກຄົນ ແໜ້ນຄັກຢູ່ ແຕ່ວ່າກໍບໍ່ຄືເຄື່ອງຈັກປານໃດ ກະໂອເຄແລ້ວສ່ຳນີ້ ພໍໃຊ້ໄດ້. ນີ້ທຸກຄົນເບິ່ງຜົນງານກັນເລີຍ ແລ້ວຊິໄປເບິ່ງວິທີອັດ. ນີ້ທຸກຄົນ ອັນນີ້ຊິເປັນເຄື່ອງອັດເຮົາເນາະ ນີ້ ຕົວນີ້ບ່າວຫົງອັດອອກມາແລ້ວເນາະ. ຂໍອະນຸຍາດຊຸມລົງໃສ່ຕີນສຸກເນາະທຸກຄົນ. ນີ້ ເປັນໂຄນປະມານນີ້ແຫຼະເນາະທຸກຄົນ. ເດ້ ໃສ່ເຊືອກ ເຊືອກມັດສອງຂ້າງ ນີ້ ກໍພໍໃຊ້ໄດ້ເນາະ. ຕອນນີ້ຫາກໍໄດ້ 10 ໂຄນເນາະທຸກຄົນ ມາອັດຜູ້ດຽວ ຖ້າສອງຄົນຊິງ່າຍກວ່ານີ້ ແຕ່ວ່າເຮົາມາຜູ້ດຽວ. ດຽວບ່າວຫົງຊິສາທິດໃຫ້ເບິ່ງວິທີອັດ ນີ້ ທຳອິດເນາະ ຫົງຈະເອົາເຊືອກ ເອົາເຊືອກມາສອດນີ້ ເຊືອກນີ້ທຸກຄົນ ເຊືອກນີ້ ສອດເຂົ້າມານີ້ ນີ້ ສອດເຂົ້າມານີ້ ສອດຝັ່ງນີ້ເນາະ ສອດໄວ້ສອງເສັ້ນ ແລ້ວກໍເອົາໄມ້ຝາຕົວນີ້ມາອັດເນາະທຸກຄົນ ນີ້ ຝາຕົວນີ້ມາອັດ ແລ້ວເຮົາກໍຊິມາເອົາເຄື່ອງເຂົ້າຕົງນີ້ ນີ້ໃສ່ໄມ້ສອງຝັ່ງເນາະ ແໜ້ນກັນ ໃສ່ນັອດ ໂອເຄ ຕົວນີ້ກໍເປັນຕົວອັດນີ້ ອັດເຂົ້າໄປນີ້ ນີ້ ນີ້ ເຄື່ອງໃສ່ແລ້ວ ອັດເຂົ້າໄປນີ້ທຸກຄົນ ໃສ່ຂຶ້ນມາຈົນຫຍຸ້ມບໍ່ຢາກລົງພຸ້ນແຫຼະ ໃຫ້ແໜ້ນໆ ບໍ່ຢາກລົງເນາະ. ເຮົາກໍຊິລັອກໄວ້ເດ້ ນີ້ຕົວລັອກເຮົາເນາະ ລັອກໄວ້ແລ້ວເຮົາກໍມັດ ມັດແລ້ວກໍເອົາຂຶ້ນ ເອົາເຟືອງມາໃສ່ຄືເກົ່າ ແລ້ວເຮົາກໍເອົາເຟືອງໃສ່ແລ້ວ ກ້ອນມັນກໍຊິໄຫຼອອກຂ້າງນັ້ນເນາະ. ໄປເບິ່ງວິທີເຮັດກັນເລີຍທຸກຄົນ. ເອົາ ມາເບິ່ງນຳກັນທຸກຄົນ. ນີ້ຈະເປັນເຊືອກເນາະ ເຊືອກ ແລ້ວເຮົາກໍສອດເຂົ້າໄປນີ້ ໄປດຶງຕົວນັ້ນຂຶ້ນກ່ອນ. ຈົບງານແລ້ວ ມາ ສອດເຊືອກຕົວນີ້ ເສັ້ນທີໜຶ່ງ ນີ້ ໃດຕ້ອງການໄປວິທີເຮັດກະຖາມອອກມາໄດ້ເນາະທຸກຄົນ ຫຼືວ່າເບິ່ງເອົາໃນຄລິບນີ້ກໍໄດ້. ນີ້ ເຊືອກເຮົາເບິດເບິ່ງ ໂອ້ຍ ເຊືອກສຸດ ດຽວຜົມໄປເອົາເຊືອກມາຕໍ່ກ່ອນທຸກຄົນ. ນະ ໄດ້ເຊືອກມາແລ້ວ ປັດເຂົ້າຄືເກົ່າຫັ້ນແຫຼະ ຢູ່ຮູດົມຕົວນີ້ ອາກາດໜາວໆ ພີ່ນ້ອງ ນະ ກໍດຶງ ດຶງເນາະ ນີ້ ດຶງອອກເຄິ່ງໆ ນີ້ທຸກຄົນ. ນີ້ມັນຈະເປັນໂຕດັນເນາະ ຫຼືວ່າໂຕອັດໄວ້ ມັນຈະມີເຫຼັກອີກອັນໜຶ່ງ ແທງລົງອັດໄວ້. ນີ້ ມັນກຳລັງຈະຮ້ອຍ ແຕ່ໄປອັດເຟືອງເລີຍບັດນີ້ ວ່າເບິ່ງອັດເຟືອງບັດນີ້. ນີ້ທຸກຄົນ ເອົາໃສ່ເທື່ອລະໜ້ອຍເນາະ. ໂອ້ຍ ມັນບໍ່ໄດ້ເອົາຂາຕັ້ງກ້ອງມາມື້ນີ້ ໂອ້ໂຫ ບໍ່ໄດ້ເອົາມາ ໃສ່ເທື່ອລະໜ້ອຍ ມັນຈັ່ງແໜ້ນຄັກ. ນີ້ ຕົກລົງ ນີ້ ໄປຈົນແໜ້ນນຳມືທຸກຄົນ. ເອົາມາຫຍຸ້ມລົງແໜ້ນໆ ເພາະວ່າມັກແໜ້ນເນາະ. ນີ້ ນີ້ ໃສ່ໄປເລື້ອຍໆ. ນີ້ ເບິ່ງໃກ້ໆເນາະ ນີ້ ລົມກໍໜາວ ນີ້ຄືວ່າ ເອົ້າ ອັນນີ້ເນາະ ໂອ້ ນີ້ ຫຍຸ້ມເຂົ້າໄປເລີຍນີ້ ແລ້ວກໍມາກຽບນີ້ລົງ ນີ້ ເຮົາວ່າມັນພໍແລ້ວ ເຮົາຈະລັອກໄວ້ເນາະທຸກຄົນ. ນີ້ຈະເປັນຕົວລັອກເນາະ ນີ້ຈະເປັນຕົວລັອກ ລັອກໄວ້ ນີ້ ເຮົາກໍມາສອດເຊືອກ ສອດເຊືອກມານີ້ ນີ້ເນາະ ເຮົາຈະມັດບາດນີ້ ເອົາຢູ່ລຸ່ມຊະ ນະທຸກຄົນ ດຽວເຮົາຈະມັດເນາະ ນີ້ເນາະ ນີ້ເຮົາຂອດໄວ້ແລ້ວ ໃສ່ຄີມທຸກຄົນ ເພາະວ່າເຊືອກນີ້ເປັນເຊືອກນ້ອຍນີ້ ເຮົາເຈັບມື ໃສ່ຄີມດຶງ ດຶງໄວ້ ບີບໄວ້ ແລ້ວກໍເຮົາກໍມັດເລີຍເນາະ. ຂັ້ນຕອນມັດນີ້ຊິໃຊ້ແຮງແດ່ ແລ້ວເຮົາຕ້ອງດຶງໃຫ້ມັນເຄັ່ງ ເທິງນີ້ກໍຄືກັນ. ຮຽບຮ້ອຍ ຂາດ. ເອົາທຸກຄົນ ແກ້ໄຂຮຽບຮ້ອຍເນາະ. ຈາກນັ້ນເຮົາຈະມາຖອດຕົວນີ້ນີ້ ຕົວລັອກນີ້ ຕົວທ້າຍນີ້.